ເປີດພາບມາພີ່ນ້ອງເອີຍ ມື້ນີ້ກະມາພົບມາພໍ້ຢູ່ເຮືອນນ້ອງນ້ອຍກັບນ້ອງໄມໄທຄືເກົ່າພີ່ນ້ອງເອີຍ. ບ່າວມິກກະໄດ້ມາອັບເດດໃຫ້ພີ່ນ້ອງໄດ້ເຫັນອີກທາງຊ່ອງບ່າວມິກເນາະ ພີ່ນ້ອງເນາະ. ນີ້ກະມາເບິ່ງຫົວຂະໜານເພິ່ນກະຖືວ່າຍັງເນາະພີ່ນ້ອງເນາະ ຍັງຕາຂ່າຍດ້ານໜຶ່ງພີ່ນ້ອງເອີຍ. ນີ້ແຫຼະ ຖືວ່າຍັງຕາຂ່າຍດ້ານໜຶ່ງເນາະ ທັນແລ້ວເນາະພີ່ນ້ອງເນາະ. ກະມີແຕ່ລໍຖ້າລໍຟັງເບິ່ງນຳກັນພີ່ນ້ອງເອີຍ ຖ້າວ່າໄດ້ມີຕາຂ່າຍມາ ເຮົາກະຊິໄດ້ມາເຮັດໃຫ້ນ້ອງເພິ່ນເນາະພີ່ນ້ອງເນາະ. ນີ້ຊິເປັນລາວຈັກແມ່ນຈັກຢູ່ທາງໃດແຫຼະ ຊິໄປເກືອໝູບໍ່ຈັກພີ່ນ້ອງເອີຍ ນ້ອງນ້ອຍກັບນ້ອງໄມໄທເພິ່ນກະ. ກ່ອນອື່ນໝົດກະກາບສະຫວັດດີສະບາຍດີພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນເດີ ທີ່ເຂົ້າມາສູ່ຊ່ອງບ່າວມິກເນາະ ບໍ່ວ່າຊິເປັນຝັ່ງໄທຫຼືຝັ່ງລາວກະຍິນດີນຳເດີພີ່ນ້ອງເອີຍ ທີ່ເຂົ້າມາຮັບຊົມຊ່ອງບ່າວມິກກະດີໃຈນຳພີ່ນ້ອງເອີຍ. ກ່ອນອື່ນໝົດກະໃຫ້ເຮັງໆປັງໆເດີ FC ທຸກທ່ານທີ່ເຂົ້າມາເປັນກຳລັງຈິດກຳລັງໃຈໃຫ້ບ່າວມິກເນາະພີ່ນ້ອງເນາະ. ໄປພີ່ນ້ອງ ໄປເບິ່ງເພິ່ນ ບາງທີເພິ່ນອາດຊິຢູ່ຫຼັງບ້ານກໍມີພີ່ນ້ອງເອີຍ ເພາະວ່າ ໄປເລີຍພີ່ນ້ອງເນາະ. ນີ້ພີ່ນ້ອງເອີຍ ເພິ່ນກະ ໂອ້ ເອົາໄມ້ ມີໄມ້ສັງໄພມາແດ່ພີ່ນ້ອງເອີຍ. ຊິແມ່ນນີ້ແຫຼະ ເພິ່ນເຮັດເປັນຮາວເນາະພີ່ນ້ອງເນາະ ເຮັດເປັນຮາວສວນຄົວ ສວນຄົວເຮືອນພີ່ນ້ອງເອີຍ. ເປັນພາບເຮືອນໃໝ່ຂອງນ້ອງໃໝ່ເນາະພີ່ນ້ອງເນາະ ນ້ອງນ້ອຍນັ້ນແຫຼະ. ໄປພີ່ນ້ອງ ຍ່າງໄປຫຼິ້ນນຳເພິ່ນຢູ່ພຸ້ນແຫຼະ ທາງຫຼັງເຮືອນ ຊິແມ່ນລາວເກືອໝູນີ້ແຫຼະພີ່ນ້ອງເອີຍ. ພີ່ນ້ອງເອີຍ ມາພໍ້ກັບສາວໜູນາເພິ່ນເນາະພີ່ນ້ອງເນາະ. ສະບາຍດີເດີ ສະບາຍດີ ສະບາຍດີ. ໂດຍ ເຮັດຫຍັງນີ້? ໂອ້ ເກືອໝູພີ່ນ້ອງເນາະ. ໂອ້ ຄືມີລູກໝູຫະ? ໂອ້ ບໍ່ແມ່ນບໍ່ ໝູໂຕນີ້? ໂອ້ ນ້ອງໄມໄທກັບນ້ອງນ້ອຍເນາະພີ່ນ້ອງເນາະ ເພິ່ນມາເກືອໝູມື້ນີ້ກະ ບໍ່ໄດ້ໄປໃສບໍ່ມື້ນີ້ບໍ່? ໄປຂາຍນ້ຳມັນ ໄປຂາຍນ້ຳມັນອີກ. ໂດຍ ໂອ້ ຖືວ່າເພິ່ນກະບໍ່ມີເວລາເນາະພີ່ນ້ອງເນາະ ເພິ່ນກະໄປເຮັດວຽກຫາເງິນຄືເກົ່າພີ່ນ້ອງເອີຍ ເພາະວ່າທາງລາວກະບໍ່ມີເງິນ ຖ້າຢູ່ກະ ຖ້າຢູ່ກະບໍ່ມີອັນຊິກິນ ຊື້ເຮືອນຄ້ຳກະຖືວ່າຫາຍາກຄືມື້ນີ້ເນາະ. ແມ່ນໆ ຕອນທີ່ວ່າເຮົາມີໂອກາດ ທີ່ວ່າຜູ້ໃຫຍ່ເພິ່ນຄິດຕົ້ນເນາະ ເພິ່ນຮັບໄປເຮັດວຽກນຳເພິ່ນ. ຖືວ່າກະ ເພິ່ນກະໄປຂາຍນ້ຳມັນພີ່ນ້ອງເອີຍ. ຖ້າທາງທີມງານເຮົາບໍ່ໄດ້ມາ ເຂົ້າມາ ເພິ່ນກະຂາດວຽກເດ້ພີ່ນ້ອງ. ເພິ່ນກະຂາດວຽກຫຼາຍພີ່ນ້ອງ ເພາະວ່າເພິ່ນກະເຮັດວຽກຮັບຈ້າງເຂົາເນາະພີ່ນ້ອງເນາະ. ກິນແລ້ວບໍ່ເຂົ້າ? ຍັງບໍ່? ເຮັດແລ້ວບໍ່ກິນ? ໄປຕິ ໄປເຮັດກິນນະ. ເຂົ້າຂ້າງໝໍ້ເຂົ້າໄວ້ເດ້ ແລ້ວກໍມາເກືອໝູ. ໂອ້ ໄປ ໂດຍ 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 ເກືອໝູແລ້ວເລີຍຕິ? ໄປພີ່ນ້ອງ ໄປເຮືອນເພິ່ນຕໍ່ພຸ້ນແຫຼະ. ຈັກໜ້ອຍໄຟໄໝ້ໝໍ້ເດ້ ບໍ່ໄປເບິ່ງໝໍ້ເຂົ້ານີ້ຫາ. ນັ່ງເກືອໝູຢູ່ນີ້ເຮີ້ຍ ພໍດີແລ້ວຊິວ່າ ໄປພີ່ນ້ອງເອີຍ ຊິໄປເບິ່ງໝໍ້ເຂົ້າເພິ່ນອີກພີ່ນ້ອງ. ພີ່ນ້ອງ ຂຶ້ນມາເຮືອນເພິ່ນພີ່ນ້ອງເອີຍ. ບ່າວມິກກໍຊິໄດ້ອັບເດດບໍ່ຫຼາຍດອກພີ່ນ້ອງເນາະ ເພາະວ່າທາງນ້ອງນ້ອຍນ້ອງໄມເພິ່ນກໍຊິໄດ້ໄປ ຮັບຈ້າງຕໍ່ພີ່ນ້ອງເອີຍ ເຫັນບໍ່ ກະບໍ່ມີເງິນມີຄຳຫຍັງແຫຼະພີ່ນ້ອງເອີຍ ຖ້າຢູ່ກະບໍ່ມີແນວຈະກິນເນາະພີ່ນ້ອງເນາະ. ເປັນບໍ່ທັນກິນເຂົ້າກິນນ້ຳຊ້ຳພີ່ນ້ອງເອີຍ ເພິ່ນກະວ່າ ໂອ້ ນີ້ແຫຼະນ້ອງໃໝ່ເພິ່ນເນາະພີ່ນ້ອງ. ສິກດົນແລ້ວບໍ່ເຂົ້ານີ້? ຫາກະສິກບໍ່? ໂອ້ ຫາກະສິກເນາະພີ່ນ້ອງເນາະ ນີ້. ຊິເຮັດຫຍັງກິນນີ້? ມີໝາກພິກຕຳແຈ່ວອີກ. ໂອ້ ຈະໄປໃສບໍ່ນ້ອງໃໝ່ມື້ນີ້? ໂອ້ ນ້ອງໃໝ່ນີ້ໄປຫາໜໍ່ໄມ້ເນາະ. ນ້ອງນ້ອຍຊິໄປຮັບຈ້າງບໍ່? ໂດຍ. ໂອ້ ພີ່ນ້ອງເອີຍ ນີ້ເປັນນ້ອງໃໝ່ ເປັນເອື້ອຍຂອງນ້ອງນ້ອຍເນາະ ພີ່ນ້ອງເນາະ. ຖ້າບ່າວມິກບໍ່ມາແຕ່ເຊົ້ານີ້ບໍ່ທັນພີ່ນ້ອງເອີຍ ເພາະວ່າເພິ່ນຊິໄປຮັບຈ້າງເຂົາ ຖ້າໄປຊ່ວຍກໍບໍ່ໄດ້ເນາະພີ່ນ້ອງເນາະ. ນີ້ເພິ່ນກະກະກຽມພີ່ນ້ອງ ກະກຽມ ໜຶ້ງເຂົ້າສຸກແລ້ວກະຊິເຮັດກິນເພິ່ນວ່າພີ່ນ້ອງເອີຍ ເຮັດກິນແລ້ວກະຊິໄປວຽກຕໍ່. ທາງບ່າວມິກກະຊິໄດ້ກັບບ້ານເມືອ ຖ້າວ່ານ້ອງບໍ່ວ່າງມື້ນີ້ກະ ຄືວ່າແຫຼະພີ່ນ້ອງເອີຍ ຕາມເຮົາມາຊ່ອຍເພິ່ນກະຕາມງົບຕາມປະມານເນາະພີ່ນ້ອງເນາະ. ຖ້າມີຜູ້ຫຼັກຜູ້ໃຫຍ່ໃຈບຸນມາຊ່ອຍກະດີໃຈເນາະ. ມີແຕ່ຕິດຕາມໄປນຳກັນພີ່ນ້ອງເອີຍ ເຮືອນນ້ອງນ້ອຍກັບນ້ອງໃໝ່ເພິ່ນນີ້ແຫຼະ. ໃສນ້ອງນ້ອຍນີ້? ຊ່ວຍໜ້າບໍ່? ໂດຍ. ອໍ ບາງຢາເກືອໝູພີ່ນ້ອງ ເກືອຄູ່ເຊົ້າແລ້ວຕິ? ຄູ່ເຊົ້າ. ໂອ້ ຄູ່ເຊົ້າພີ່ນ້ອງເອີຍ ລ້ຽງໄກ່ກໍລ້ຽງບໍ່? ໄກ່ບໍ່ໄດ້ລ້ຽງ. ລ້ຽງແຕ່ໝູເນາະ. ໂດຍ. ລ້ຽງແຕ່ໝູຕົວດຽວພີ່ນ້ອງເອີຍ ເພິ່ນກະອາໄສຫາລ້ຽງພໍໄດ້ຈຸນເຈືອເນາະພີ່ນ້ອງເນາະ. ມືບ່າວມິກຢາກສັ່ນ ຈັບໂທລະສັບດົນກໍມືຢາກສັ່ນ. ພາບອາດຊິບໍ່ນິ່ງແດ່ເດີພີ່ນ້ອງເດີ ກໍຂໍໂທດຂໍອະໄພຫຼາຍໆເດີ ເພາະວ່າໂທລະສັບບ່າວມິກກໍມັນບໍ່ມີກັນສັ່ນຄືເຂົາເນາະພີ່ນ້ອງເນາະ ມັນເປັນເອົາມືຈັບເອົາ ກະບ່າວມິກກະບໍ່ທັນລຶ້ງກັບໂທລະສັບ ການຈັບການຖ່າຍຄລິບເນາະພີ່ນ້ອງເນາະ ກະພາບອາດຊິບໍ່ສວຍແດ່ພີ່ນ້ອງເອີຍ ຫຼືວ່າອາດຊິບໍ່ງາມຫັ້ນແຫຼະພີ່ນ້ອງ. ກະຕິດຕາມໄປນຳກັນພີ່ນ້ອງເອີຍ ບ່າວມິກກະຄ່ອຍເຮັດໄປຈັ່ງຊີ້ແຫຼະ ໄດ້ໃຫ້ພີ່ນ້ອງໄດ້ເຫັນອັບເດດຊ່ອງບ່າວມິກຕະຫຼອດເນາະພີ່ນ້ອງເນາະ. ນີ້ກໍຊິເປັນນ້ອງໄມ້ໄທເພິ່ນ ມື້ນັ້ນເຫັນຄືຫວານເລີຍຢູ່ກັບບ່າວເຈັບ. ຫຍອກກັນບໍ່? ໂດຍ. ອໍ ຄິດວ່າກຸກກິກກຸກກິກ. ທາງບ່າວເຈັບເພິ່ນກະ ຫ້ອຍ ຈົນເຂີນບໍ່ຈັກ ຕອກຕະປູກະຖືກມືໂຕເຈົ້າຂອງ. ນີ້ເນາະ ນ້ອງໄມ້ໄທກະ ບໍ່ພໍຊ່ວຍແລ້ວບໍ່ເຂົາ? ຮະ? ມັນກະຢ້ານມັນແຫຼວຫັ້ນນະ ພີ່ນ້ອງເອີຍ. ເຮືອນຄົວກະຢູ່ນີ້ເນາະ ພີ່ນ້ອງເນາະ. ນີ້ເຮືອນນອນກະຢູ່ນີ້ ຄືຫຼາຍໆທີມງານໄດ້ໃຫ້ພີ່ນ້ອງໄດ້ເຫັນນັ້ນແຫຼະ ເຮືອນຊານບ້ານຊ່ອງເພິ່ນກະ ລູກເຕົ້າກະເປັນນ້ອງໆ ເພິ່ນກະໃຫຍ່ໝົດແຫຼະພີ່ນ້ອງເອີຍ. ເພິ່ນກະຄັບແຄບບ່ອນຢູ່ນີ້ແຫຼະ ຢາກໄດ້ເຮືອນໃຫ້ມັນແລ້ວໄວໆເນາະພີ່ນ້ອງເນາະ. ນີ້ ນີ້ແຫຼະພີ່ນ້ອງເອີຍ ເພິ່ນກະກະກຽມເຄື່ອງຊິໄປວຽກແລ້ວພີ່ນ້ອງເນາະ. ກຽມເຄື່ອງບໍ່? ໂອ້ ກຽມເຄື່ອງໃຫ້ນ້ອງ ນ້ອງໄມ້ໄທເພິ່ນຊ່ວຍໜ້າພີ່ນ້ອງ ຊິໄປຮັບຈ້າງຕໍ່ພີ່ນ້ອງເອີຍ. ໂທລະສັບບ່າວມິກນີ້ມັນບໍ່ມີກ້ອງໜ້າເດີພີ່ນ້ອງເອີຍ ມື້ນີ້ບໍ່ມີຜູ້ຈັບກ້ອງໃຫ້ພີ່ນ້ອງເອີຍ ເລີຍບໍ່ໄດ້ເຫັນໜ້າເຫັນຕາບ່າວມິກພຸ້ນແຫຼະ. ປິດຄລິບພຸ້ນແຫຼະ ບ່າວມິກຊິໃຫ້ເຫັນໜ້າເຫັນຕາ ເພາະວ່າຕອນນີ້ບໍ່ມີຄົນຈັບຄລິບໃຫ້ ຈັບໂທລະສັບໃຫ້ບ່າວມິກເນາະພີ່ນ້ອງເນາະ. ກະກຽມຊິໄປວຽກພີ່ນ້ອງເອີຍ ເຂົ້າກໍບໍ່ທັນໄດ້ກິນ ກິນເຂົ້າແລ້ວກໍຊິໄປເລີຍເນາະ. ນີ້ແຫຼະ ຖ້າບໍ່ໄປກໍບໍ່ມີແນວຊິກິນພີ່ນ້ອງເອີຍ. ຄືເພິ່ນວ່າແຫຼະ ຊິຖ້າແຕ່ທາງທີມງານເຮົາມາກະມັນເປັນໄປບໍ່ໄດ້ເນາະພີ່ນ້ອງເນາະ ເພາະວ່າມັນຕ້ອງໄດ້ເຮັດໄປນຳ ຫາໄປນຳອີກພີ່ນ້ອງເອີຍ. ລາວກະຢາກໃຫ້ມັນແລ້ວ ຢາກມີເງິນນີ້ແຫຼະພີ່ນ້ອງເອີຍ ຢາກມີເງິນມາເຮັດເຮືອນນີ້ແຫຼະ ເພິ່ນກະ ພ້າວຢາກຢູ່ແດ່ພີ່ນ້ອງເອີຍ. ເຮືອນ ອັບເດດເຮືອນລາວກະ ຄືລາວວ່າແຫຼະ ມັນກະຍັງຫຼາຍພີ່ນ້ອງ ຍັງສັງກະສີໄມ້ແປ້ນອີ່ສັງນີ້ແຫຼະພີ່ນ້ອງເອີຍ. ຄືຫຼາຍໆທີມງານໄດ້ອັບເດດນຳກັນຫັ້ນແຫຼະພີ່ນ້ອງ ຕາມທີ່ບອກຫັ້ນແຫຼະ ກະຊິເຂົ້າໃຈຫຼາຍເລື່ອງເຮືອນຊານຂອງນ້ອງນ້ອຍກະ. ອັນນີ້ມີແຕ່ນ້ອງໄມ້ໄທ ນ້ອງນ້ອຍ ໂອ້ ຊ່ວຍໜ້າຢູ່ ຄົນງາມພີ່ນ້ອງເອີຍ ຄົນງາມຂອງບ່າວໂກເພິ່ນນີ້ຊ່ວຍໜ້າດົນເດ້ ນ້ອງໄມ້ໄທນີ້ ບໍ່ມີຫວານໃຈຢູ່ບໍ່? ຮະ? ບໍ່ມີເນາະ. ໂດຍ. ຖືວ່ານ້ອງລາວກໍໜ້າຮັກພີ່ນ້ອງເອີຍ. ກໍບໍ່ໄດ້ຂີ້ຄຸຍເນາະ. ໂດຍ. ບໍ່ໄດ້ຂີ້ຄຸຍປານໃດ. ກະ ນີ້ ຂຶ້ນມານ້ອງນ້ອຍ. ສະບາຍດີ ສະບາຍດີ ກະຂຶ້ນອີກພີ່ນ້ອງເອີຍ ຢ້ຽມຂຶ້ນ ບ່າວມິກຂຶ້ນອີກເນາະ. ໂດຍ. ຊ່ວຍແລ້ວບໍ່ເຂົານ້ອງສາວໄມ? ຍັງ. ກຳລັງຊິຊ່ວຍບໍ່? ເອົາ ຄິດວ່າໄຟໄໝ້ໝໍ້ເຂົ້າແລ້ວຍັງເນາະ. ຍັງ. ໄດ້ອີກ. ນີ້ລະພີ່ນ້ອງເອີຍ ບ່າວມິກຂຶ້ນມານີ້ກໍຈົນ ຖ້າວ່າອີກສາມສີ່ຄົນນີ້ກໍບໍ່ເປັນຊິຢູ່ແລ້ວເດ້ພີ່ນ້ອງເອີຍນີ້. ເບິ່ງແຕ່ບ່າວມິກນີ້ກໍຊ່ວຍເຂົ້າພີ່ນ້ອງ. ມີແລ້ວບໍ່ແນວກິນບໍ່? ຍັງພີ່ນ້ອງເອີຍ ຕຳຈຸຕຳແຈ່ວ ພາໄປວຽກເນາະ. ໂດຍ. ສ່ຳຮັງໜູໂລດເນາະພີ່ນ້ອງເນາະ. ເບິ່ງຫ້ອງນ້ອງສາວນ້ອຍນີ້ ສ່ຳຮັງໜູໂລດພີ່ນ້ອງເອີຍ ຄວາມມັນຄັບແຄບພີ່ນ້ອງ. ທາງເອື້ອຍກະໜຶ້ງເຂົ້າກະກຽມ ທາງນ້ອງໃໝ່ເພິ່ນ າງນ້ອງນ້ອຍກໍກະກຽມຊິໄປຮັບຈ້າງຕໍ່ພີ່ນ້ອງເອີຍ ເພິ່ນກະຖືວ່າເປັນຮັບຈ້າງ. ນີ້ນ້ອງໃໝ່ນີ້ໄດ້ອາຫານຫຍັງເນາະ? ບ່າວມິກເພິ່ນມາແຕ່ເຊົ້າໄດ໋ມື້ນີ້. ໂອ້ຍ ບ່າວມິກນີ້ກິນຫຍັງກໍໄດ້ພີ່ນ້ອງ. ບ່າວມິກກິນຫຍັງກໍໄດ້ເນາະ. ກິນງ່າຍໆ ບ່າວມິກບໍ່ໄດ້ຕິອີ່ສັງພີ່ນ້ອງເອີຍ ຖືວ່າໄປໃສກໍລອດນະ ຄືເຂົາວ່າລະ. ໄປໃສກໍລອດເນາະ. ໃຫ້ກິນແຈ່ວກໍກິນແຈ່ວ ເນາະ ມີເກືອກໍກິນເກືອເນາະ. ແມ່ນພີ່ນ້ອງເອີຍ. ທາງບ່າວມິກເພິ່ນພີ່ນ້ອງເອີຍ ເປັນກັນເອງ ບ່າວມິກກໍວ່າກິນຫຍັງກໍໄດ້ ວ່າແຕ່ວ່ານ້ອງໃໝ່ກັບນ້ອງນ້ອຍເນາະ ແຕ່ງໃຫ້ກິນເນາະ ບ່າວມິກເນາະ. ໂດຍ ກໍຢາກແຈ້ງ FC ແດ່ເນາະ ຄືທາງ FC ກໍໄດ້ແຈ້ງ ໄດ້ຄອມເມັນບ່າວມິກວ່າ ບ່າວມິກຢ່າຊິໄປຈີບນ້ອງນ້ອຍເດີ ຂວັນໃຈບ່າວໂກກະ ໂອ້ຍ ບ່າວມິກກະໄດ້ເບິ່ງກະບໍ່ດອກເນາະພີ່ນ້ອງເນາະ. ບ່າວມິກບໍ່ໄດ້ມາຈີບເພິ່ນພີ່ນ້ອງເອີຍ ກະມາອັບເດດຊື່ໆນີ້ແຫຼະພີ່ນ້ອງເອີຍ ກະຢາກແຈ້ງໃຫ້ຮູ້ເນາະພີ່ນ້ອງເນາະ. ຢ່າໃຫ້ວ່າເຂົ້າໃຈຜິດນະ ເຫັນຄອມເມັນວ່າ ບ່າວມິກຢ່າຈີບນ້ອງນ້ອຍເດີວ່າ. ແຮງບ່າວມິກກໍຫຼໍ່ອີກເນາະ ບ່າວມິກກໍຫຼໍ່ອີກເນາະ. ນີ້ແຫຼະພີ່ນ້ອງ ເພິ່ນກະແຕ່ງໜ້າຢູ່ພີ່ນ້ອງເອີຍ ແຕ່ງໂລດ ແຕ່ງໂລດ ບໍ່ເປັນຫຍັງດອກ ແຕ່ງໜ້າ ແຕ່ງໂລດ ໄປວຽກຫັ້ນແຫຼະ ໄປວຽກຈັກໜ້ອຍກໍວ່າສວຍອີກ. ນີ້ກໍ 7 ໂມງແລ້ວຕິ 7 ໂມງເຊົ້າແລ້ວ 7 ໂມງເຊົ້າແລ້ວ. ກໍຊິໄດ້ມາອັບເດດຄູ່ມື້ພີ່ນ້ອງເອີຍ ເຮືອນນ້ອງນ້ອຍກັບນ້ອງໃໝ່ພຸ້ນນີ້ ຈົນຕົວວ່າເຮືອນນ້ອງໃໝ່ເພິ່ນແລ້ວພຸ້ນແຫຼະພີ່ນ້ອງເອີຍ. ໂດຍ ຊິໄດ້ທ່ຽວມາອັບເດດວິຖີຊີວິດຂອງນ້ອງເພິ່ນ ວ່າແຕ່ລະມື້ແຕ່ລະເວັນ ນ້ອງນ້ອຍເພິ່ນເຮັດຫຍັງຢູ່ເນາະ ກັບນ້ອງໃໝ່ ການເຄື່ອນໄຫວວິຖີຊີວິດຂອງເພິ່ນແຕ່ລະມື້. ນີ້ຫັ້ນບ່າວມິກເພິ່ນວ່າຕອນ 8 9 ໂມງບໍ່ ນ້ອງໃໝ່ວ່າຊິໄປຫາໜໍ່ໄມ້ນີ້ ໄປຫາໜໍ່ໄມ້ແຄມບ້ານນີ້. ໂດຍ ບ່າວມິກບໍ່ໄປນຳບໍ່? ມັນຊິຄືບໍ່ຜູ້ດຽວນັ້ນນະ. ອ້າວ ໄປອັບເດດນ້ອງເພິ່ນຫາໜໍ່ໄມ້ເນາະ ບໍ່ຮູ້ວ່າ ຄັນໄປກັບທີມງານກໍໄປ ໄປຜູ້ດຽວນີ້ກໍບໍ່ແລ້ວພີ່ນ້ອງເອີຍ. ໄປກັບທີມງານ ບ່າວສາຍເດ້ ບ່າວສາຍເພິ່ນກໍບໍ່ໄປບໍ່? ຖ້າບ່າວສາຍລົງມາກໍຊິລອງໄປ ບ່າວສາຍເພິ່ນລົງມາ ເພາະວ່າເພິ່ນວ່າເພິ່ນຊິໄປຫາໜໍ່ໄມ້ຕົ້ມຖ້າບ່າວເຈັບກັບບ່າວໂກ້ ເພິ່ນວ່າ. ໂດຍ ໃຫ້ບ່າວໂກ້ກັບບ່າວເຈັບເພິ່ນມາ. ເພິ່ນຊິມາບໍ່ມື້ນີ້? ເພິ່ນຊິມາບໍ່ ບ່າວເຈັບກັບບ່າວໂກ້? ບ່າວເຈັບກັບບ່າວໂກ້ ບ່າວເຈັບເພິ່ນວ່າເພິ່ນຊິມາເນາະ ເພາະວ່າວານນີ້ເດ້ ບ່າວເຈັບເພິ່ນມາຄາບແລງ ເພິ່ນວ່າຊິມາກິນແກງໜໍ່ໄມ້ ນ້ອງໃໝ່ ນຳນ້ອງໃໝ່ ເພິ່ນວ່ານ້ອງໃໝ່ກະຊິໄປຫາໜໍ່ໄມ້ຖ້າບ່າວເຈັບເພິ່ນເນາະ ເພາະວ່າພີ່ເພິ່ນກະມາສອງສາມວັນແລ້ວ ເພິ່ນມາສວນຄົວຊ່ອຍນ້ອງໃໝ່ເພິ່ນນີ້ແຫຼະ. ນ້ອງນ້ອຍເພິ່ນກະພ້າວພີ່ນ້ອງເອີຍນີ້ ພ້າວ ພ້າວຊິໄປວຽກຕໍ່. ມີບ່າວມິກນີ້ກັບສາວນິດ ວ່າສາວນິດບໍ່ໄດ້ມາມື້ນີ້ເນາະພີ່ນ້ອງເນາະ ເພິ່ນຊິໄປວຽກນະ. ກຳລັງມາຮອດ. ເພິ່ນຊິແມ່ນຄາວຽກຍາມເຊົ້າແດ່ພີ່ນ້ອງເອີຍ ເພາະວ່າເພິ່ນກະມີລູກນ້ອຍແດ່ເນາະ. ຄືບ່າວມິກນີ້ງ່າຍໆເດ້ພີ່ນ້ອງເອີຍ. ນີ້ແຫຼະພີ່ນ້ອງເອີຍ. ໂອ້ ທາງນ້ອງນ້ອຍແຕ່ງໜ້ານີ້ ຈັ່ງໃດບ່າວໂກຊິບໍ່ມັກເນາະ ຄອມເພິ່ນແຕ່ງໂດນພີ່ນ້ອງເອີຍ. ໃສ່ຫຼາຍຕິບເຕີບເນາະ. ໂອ້ ຕິບນີ້ ຕິບນີ້ພີ່ນ້ອງເອີຍ ນີ້ ກໍຄືຊິໃຊ້ງານມາດົນແດ່ເນາະພີ່ນ້ອງເນາະ ຈົນວ່າຢາກຫ້ຽນແລ້ວພີ່ນ້ອງເອີຍ. ວ່າ ນ້ອງນ້ອຍເພິ່ນແຕ່ງໜ້າ ແຕ່ງແລ້ວບໍ່ ທາງນ້ອງນ້ອຍເພິ່ນແຕ່ງໜ້າແຕ່ງຕາ? ບໍ່ໄດ້ແຕ່ງໜ້າຖ້າບ່າວໂກພີ່ນ້ອງເອີຍ ແຕ່ງໜ້າໄປວຽກເພິ່ນວ່າມື້ນີ້. ແຕ່ງໜ້າຖ້າບ່າວໂກ້ບໍ່ ຫຼືວ່າຈັ່ງໃດ? ເພິ່ນຄື ໄປຮັບຈ້າງ ປົກກະຕິເນາະ ພີ່ນ້ອງເນາະ ຈະໃຫ້ເພິ່ນຢູ່ຊື່ໆກໍບໍ່ເປັນ ພີ່ນ້ອງເອີຍ ເພິ່ນກໍ ເຮັດຈັ່ງໃດບັດນີ້ ນ້ອງສາວໄໝ ຕຳແຈ່ວບໍ່? ໂດຍ ຕຳແຈ່ວກິນກັບເຂົ້າ ໄປໂລດ ໄປໂລດ ເຮັດໂລດ ນ້ອງເພິ່ນກໍພ້າວແດ່ ພີ່ນ້ອງ ຊິໄປວຽກແດ່ ໂອເຄ ພີ່ນ້ອງເອີຍ ລອງກ້ອງຈະນົກທາງນັ້ນ ແລ້ວກໍນົກທາງນີ້ເດີ ໄປ ນ້ອງເພິ່ນຊິໄປວຽກແລ້ວ ພີ່ນ້ອງເອີຍ ນີ້ ນ້ອງຂໍໂຕໄປທຳງານກ່ອນເດີ ໂດຍ ໂດຍ ໂອເຄ ພີ່ນ້ອງ ໄປ ນ້ອງເພິ່ນຂໍໂຕໄປທຳງານກ່ອນ ພີ່ນ້ອງ ໄປເຮັດວຽກກ່ອນເດີ ທາງປອດໄພເດີນ້ອງເດີ ໄປເນາະ ພຸ້ນລະ ໃກ້ເຕີບ ຂະໜົມໄມ້ໄທກັນ ພີ່ນ້ອງ ນີ້ ເຮັດກິນ ນ້ອງນ້ອຍຈັກໄດ້ກິນເຂົ້າຈັກບໍ່ ໄປເລີຍ ຂະຫຍັນ ໄປເລີຍ ບໍ່ໄດ້ກິນເຂົ້າຊ້ຳ ເພາະວ່າເພິ່ນຊ່ວຍເພິ່ນແດ່ເດ້ ພີ່ນ້ອງເອີຍ ສາວນິດມາ ພີ່ນ້ອງເອີຍ ນີ້ແຫຼະ ສະບາຍດີ ສາວນິດ ໂດຍ ສະບາຍດີເດີ ກະມາອັບເດດນຳກັນເນາະ ພີ່ນ້ອງເນາະ ໂດຍ ແລ້ວລະບໍ່ ບໍ່ມີ ຍັງ ພີ່ນ້ອງເອີຍ ຍັງ ຍັງ ຫາກໍມາ ເດີ ກະ ບ່າວມິກກໍຊິໄດ້ຈົບຄລິບແລ້ວ ພີ່ນ້ອງເອີຍ ເພາະວ່າ ໂດຍ ຄວາມຈຳໂທລະສັບບ່າວມິກນີ້ເຕັມແລ້ວ ຖ່າຍຫຼາຍບໍ່ໄດ້ ພີ່ນ້ອງເອີຍ ໂດຍ ໂດຍ ແມ່ນ ກໍຢາກໃຫ້ທາງສາວນິດຈັບກ້ອງໃຫ້ແດ່ຄາວໜຶ່ງ ຂອບມົກຂອບໃຈ FC ເພິ່ນ ໂດຍ ກ່ອນອື່ນກໍກາບສະບາຍດີແມ່ພີ່ນ້ອງເດີ ເບິ່ງຊ່ອງບ່າວມິກເນາະ ຝັ່ງໄທ ຝັ່ງລາວ ເຮົາມາຊ່ອງບ່າວມິກ ໄດ້ຮັບໄດ້ຊົມກໍດີ ຍິນດີນຳ ພີ່ນ້ອງເອີຍ ບ່າວມິກກໍດີໃຈ ແລະກະ FC ທຸກທ່ານເນາະ ທີ່ຊ່ອຍຕິດຕາມຊ່ອງບ່າວມິກ ບໍ່ວ່າຊິຢູ່ຝັ່ງລາວ ຫຼື ຝັ່ງໄທ ຫຼື FC ຢູ່ຕ່າງປະເທດເນາະ ທີ່ເຫັນຫຼາຍໆຄອມເມັນມາ ກະຮູ້ສຶກດີໃຈ ແລະກະພາກພູມໃຈນຳ FC ທຸກໆທ່ານເນາະ ກະຂອບມົກຂອບໃຈ FC ທຸກທ່ານທີ່ກົດຕິດຕາມຊ່ອງບ່າວມິກ ບໍ່ວ່າຊິຫຼາຍໆ ດີໃຈນຳ ພີ່ນ້ອງເອີຍ ຂໍໃຫ້ທາງຊ່ອງບ່າວມິກເນາະ ໄດ້ຜ່ານ ແລະກະໄດ້ເກັບຫຼຽນຄືເຂົາເນາະ ພີ່ນ້ອງເນາະ ກະເລັກໆນ້ອຍໆ ກະດີໃຈ ພີ່ນ້ອງເອີຍ ທີ່ທາງ FC ທຸກທ່ານໄດ້ເຂົ້າມາຊັບພອດ ຫຼື ເຂົ້າມາໃຫ້ກຳລັງຈິດກຳລັງໃຈທາງຊ່ອງບ່າວມິກ ກະຂໍໃຫ້ FC ທຸກທ່ານ ຫຼື ຜູ້ໃຫຍ່ໃຈບຸນ ຈົ່ງມີແຕ່ສຸຂະພາບແຂງແຮງເດີ ພີ່ນ້ອງເດີ ເຮັງໆປັງໆ ເຮັດຫຍັງກະລ່ຳໆລວຍໆ ພີ່ນ້ອງເອີຍ ທາງບ່າວມິກກະບໍ່ມີຫຍັງຫຼາຍເນາະ ພີ່ນ້ອງເນາະ ຄລິບນີ້ກະຊິຂໍກ່າວວ່າສະບາຍດີ ພີ່ນ້ອງເອີຍ ໄວ້ພົບກັນຄລິບໜ້າ ຄລິບນີ້ ບາຍບາຍ ພີ່ນ້ອງ.